ບ່ອນດຳເນີນຊີວິດການເມືອງ, ກວດກາໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຈັດຂຶ້ນໃນວັນທີ 3 ທັນວາ 2025 ຢູ່ທີ່ຫ້ອງປະຊຸມຂອງຕົນ. ໂດຍພາຍໃຕ້ການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ໂກ ໄຊສົມບັດ ເລຂາໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີບັນດາສະມາຊິກພັກພາຍໃນໜ່ວຍພັກຮາກຖານ ແລະ ຄະນະຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ທັງນີ້ກໍເພື່ອເສີມຂະຫຍາຍບົດບາດການນຳພາຂອງພັກໃນເງື່ອນໄຂພັກກຳອຳນາດເດັດດ່ຽວ, ປັບປຸງແກ້ໄຂຈຸດອ່ອນ, ຂໍ້ຄົງຄ້າງພາຍໃນພັກ, ແນໃສ່ເຊີດຊູບົດບາດຄວາມສາມາດນຳພາຂອງພັກ ແລະ ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ສ້າງໃຫ້ຄະນະພັກມີຄວາມປອດໃສ, ເຂັ້ມແຂງໜັກແໜ້ນ. ເພື່ອຍົກສູງຄຸນນະພາບຂອງໜ່ວຍພັກ ແລະ ສະມາຊິກພັກໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດເປັນແກນນຳທີ່ເຂັ້ມແຂງໃນລະບົບການເມືອງຢູ່ຂັ້ນຮາກຖານ, ຮັບປະກັນເຮັດໃຫ້ການນຳພາຂອງພັກຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່. ຍິ່ງມີຄວາມຈຳເປັນໃນການກໍ່ສ້າງໜ່ວຍພັກ, ຄະນະພັກ ແລະ ສະມາຊິກພັກໃຫ້ມີຄວາມສາມາດນຳພາຈັດຕັ້ງໜ້າທີ່ການເມືອງ ແລະ ແຜນພັດທະນາເສດຖະກິດສັງຄົມຂັ້ນຂອງຕົນວາງອອກແຕ່ລະໄລຍະໃຫ້ປາກົດຜົນເປັນຈິງ. ສຳລັບການດຳເນີນຊີວິດການເມືອງໃນຄັ້ງນີ້ ເພື່ອເປັນການເປີດກວ້າງປະຊາທິປະໄຕພາຍໃນພັກ ໃນການຕຳໜິສົ່ງຂ່າວເຊິ່ງກັນແລະກັນ, ເລີ່ມແຕ່ຄະນະພັກຮາກຖານຈົນຮອດຄະນະໜ່ວຍພັກ ແລະ ສະມາຊິກພັກ, ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ຕ້ອງໄດ້ປະຕິບັດຕາມຫ້າເນື້ອໃນພື້ນຖານທີ່ໄດ້ກຳນົດໄວ້ຕາມຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018. ສະນັ້ນ, ຄະນະພັກແຕ່ລະຂັ້ນ ທົ່ວອົງຄະນະພັກແຂວງ, ອົງການທີ່ເປັນເສນາທິການໃຫ້ແກ່ຄະນະພັກ ຕະຫຼອດຮອດຖັນແຖວສະມາຊິກພັກທຸກສະຫາຍ ຕ້ອງໄດ້ກຳແໜ້ນ ແລະ ຮັບຮູ້ເຂົ້າໃຈໃຫ້ຈະແຈ້ງເລິກເຊິ່ງເຖິງຖອງ ກ່ຽວກັບຫ້າເນື້ອໃນ ແລະ ບັນດານິຕິກຳທີ່ກ່ຽວຂ້ອງ. ເອກະສານທີ່ນຳມາເຊື່ອມຊຶມໃນຄັ້ງນີ້ ປະກອບມີເອກະສານຄຳສັ່ງຂອງກົມການເມືອງສູນກາງພັກ ເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ຄຳສັ່ງຂອງຄະນະປະຈຳພັກແຂວງເລກທີ 827/ຄປພ ຄບຊ ລົງວັນທີ 23 ກໍລະກົດ 2018 ວ່າດ້ວຍການເພີ່ມທະວີການກໍ່ສ້າງ ແລະ ກວດກາໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ເອກະສານຄຳແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເປັນບ່ອນອີງໃນການສຳຫຼວດກວດກາ, ຕີລາຄາ, ຈັດປະເພດຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກ. ບ່ອນດຳເນີນຊີວິດການເມືອງຄັ້ງນີ້ຈະດຳເນີນໄປເປັນເວລາ 3 ວັນ.